ກູເກົ່າ. ເກີຍົງຊອຍຕາມເກີ ເກີເຈາະລາວຕາມເກີດັ່ງເລີຍ. ເອົ້າ ເອົາ ໄມ່ຍົງວ່າອັນເກີ ໄມ່ຍົງກະເຕະຍົງຊອຍ. ໂອ້ ເກີຍົງຕາມເກີ ຕັກລາວຕາມເກີ. ຢ່າເລີຍ. ເກີເຈາະຄົງມົວ. ບໍ່ຊື່ຊ້ຳ. ບໍ່ຊື່ ຕາຍ. ໂອ້ ເບິ່ງເທົ່າໃດຫັ້ນ ຈ່າຍແຕ່ອັນບັດເຕີມເງິນບາດນີ້. ໄດ້ແຕ່ບັດເຕີມເງິນກູ ກູຊື້ເມື່ອກີ້ນີ້. ໂອ້ຍເນາະ ເຮັດໄດ້ບາດນີ້. ບໍ່ຊື່ຊ້ຳ. ໂອ້ຍ ແຈັດ ລໍຖ້າເບິດມື້ເນາະ. ເຈາະຄົງມົວ. ໂອ້ ພີ່ນ້ອງເອີຍ ນາຍມາອັນງອນເນາະ. ເອົາເນາະ. ເຈີຫັ້ນນີ້ດີລະເຮົາ. ເພິ່ນບໍ່ເອົາຊ້ຳຕິສອນ. ຄັນດີມາດີນະ ນາຍລະຄົນເອົາ ນຳຜູ້ບໍ່. ຄັນມັນດີລະເອົາ. ມາໃນ ມາໃນນີ້ລະຄົນບໍ່ເອົາ. ໂອ້ ມັນເຈັບເນາະ. ນາຍລະຊື້ກິນ. ຊື້ ໄດ້ຊື້ກິນ ຊື້ກິນເອົາເທົ່າໃດນີ້? ບໍ່ຮູ້ເລີຍ ບອກເລີຍ. 300,000 ເອົາບໍ່? ໂອ້ 300,000 ບໍ່ເອົາ. ເອົາ ນັ່ງກ່ອນພີ່ນ້ອງເອີຍ ຝົນຕົກຝົນລິນໄປໃສບໍ່ໄດ້ ນັ່ງຫຼິ້ນນຳບ່າວສອນກ່ອນເນາະ. ເອົ້າ ບໍ່ໄດ້ພໍ້ກັນໂດນເຕີບແລ້ວເດ້ພີ່ນ້ອງເອີຍ. ນີ້ໄມ້ລາວກ່ອນ. ອໍ ປຽກເບິດເນາະ ລົດຕິດຍາວຢຽດເລີຍພີ່ນ້ອງເອີຍ. ຝົນຕົກ ພາຍຸເຂົ້າ ບາດນີ້ບວກກັບອັນວ່າຂົວຂາດ ຫຼືວ່າສະພານຂາດນະ ທາງໂຄ້ງທີ່ວ່ານັ້ນກໍຂາດຕື່ມອີກເນາະ. ຫາກໍໃຊ້ໄດ້ມື້ນີ້ ລົດຍັງຕິດເປັນກິໂລພຸ້ນແຫຼະ 2 ກິໂລພຸ້ນແຫຼະເນາະ 2 ກິໂລ. ສະພານຂາດ ສະພານຂາດພີ່ນ້ອງເນາະ. ເອົາ ສະບາຍດີເດີພີ່ນ້ອງເອີຍເນາະ. ເປັນໃດ ເຈົ້າບໍ່ໄດ້ໄປແລ່ນວິນນຳເພິ່ນບໍ່? ບໍ່. ຮະ? ບໍ່ມີຄົນ. ບໍ່ມີຄົນ. ລົດສະພານເຂົາເຮັດໄດ້ແລ້ວ. ບໍ່ແລ້ວ ມື້ອັນໃດອັນມັນຂາດນະ? ມື້ມັນຂາດແລ່ນຄືກັນ. ແລ່ນຢູ່ບໍ່? ໄດ້ເທົ່າໃດ? ໄດ້ 20,000. ເອົ້າ ໄປສົ່ງວິດຄົວຫັ້ນເດ້. ໄດ້ຈັກຖ້ຽວໄດ້ 20,000? ໄດ້ 10 ຖ້ຽວໄດ້ 200,000. 10 ຖ້ຽວໄດ້ 200,000 ບໍ່? ມື້ນັ້ນໄດ້ 200,000 ບໍ່? ກ່ຽວໄດ້ 20,000. ໂອ້ ມື້ນັ້ນ 10 ຖ້ຽວໄດ້ 200,000 ສະເພາະມື້ດຽວນະມັນ ສົ່ງແຕ່ກະເປົາຊື່ເດ້. ບໍ່ ບໍ່ໄດ້ສົ່ງຄົນ. ເພາະວ່າລົງຈາກໝ່ອງ ຈົນໝົດມື ໂຕກໍປຽກໝົດ. ຝົນບໍ່ຕົກເນາະ. ລົງຈາກອັນໝ່ອງປ້ຳບໍ່ ເພິ່ນລົງ? ໂດຍ. ໝ່ອງປ້ຳນ້ຳມັນເນາະ. ແລ້ວບາດນີ້ເຮົາເອົາສະເພາະກະເປົາມາໃຫ້ເພິ່ນເນາະ. ໂດຍ. ຄົນນີ້ເພິ່ນກໍຈ້າງຕ່າງຫາກບໍ່ ຄົນນີ້ກະ? ຕ່າງຫາກ. ຄົນຕ່າງຫາກ ກະເປົາຕ່າງຫາກເນາະ. ໂດຍ. ເພາະວ່າຝົນມັນຕົກແລ້ວ ບາດນີ້ກະເປົາເພິ່ນຫຼາຍແລ້ວ ມັນເອົາໄປບໍ່ໄດ້ບາດດຽວເນາະ. ເປົາຢູ່ໃນລົດອີສານເດ້. ອໍ ເຂົາມາທ່ອງທ່ຽວເດ້. ສ່ວນຫຼາຍຄົນຫຍັງ? ຄົນຝຣັ່ງ. ຝຣັ່ງ. ຈະເວົ້ານຳເພິ່ນເປັນບໍ່? ຮະ? ເວົ້ານຳເພິ່ນເປັນບໍ່ບາດນີ້? ໂອ້ ຂາວຈວດເນາະ ຝຣັ່ງເນາະ. ແຕ່ມັນມັກດຳເນາະ ຝຣັ່ງ. ມັນມັກດຳ. ມັນຢາກມັກໄດ້ຄົນດຳແບບເຮົາ. ວ່າ ບໍ່ ອັນເວລາຊິເກັບເງິນນຳເພິ່ນເວົ້າແນວໃດບາດນີ້? ຝຣັ່ງອະ ເພິ່ນຟັງຄວາມລາວອອກຢູ່ບໍ່? ຟັງໄດ້ຢູ່ ແບບເຂົາແປໃຫ້. ໃຜແປໃຫ້ນະ? ຄົນ ຄົນລາວນີ້. ອໍ ແບບວ່າຜູ້ອັນນັ້ນ ເຂົາແປຮູ້ພາສາຝຣັ່ງ. ເວົ້າງ່າຍ ໄກດ໌ນຳທ່ຽວເນາະ. ໂດຍ. ເພິ່ນມານຳລົດທົວ. ໂດຍ. ເຂົາແປໄດ້. ວ່າ ໄປນີ້ ສົ່ງນີ້ 20,000 ຊີ້ເນາະ. ໂດຍ. 10,000 ຊີ້ເນາະ. ໂດຍ. ອໍ ຖ້ຽວລະ 20,000 ເຄື່ອງເນາະ. ໂດຍ. ນີ້ສະເພາະກະເປົາ. ເອົາລົດຄັນໃດ? ຄັນຫ້າງນີ້ບໍ່? ຄັນໃໝ່. ຄັນໃໝ່. ຢ້ານວ່າຄັນນີ້ມັນໄດ້ຂ້າງໜ້າຂ້າງຫຼັງ. ບໍ່ໄດ້. ມັນບໍ່ລອດເນາະ. ມັນບໍ່ລອດ. ມັນບໍ່ລອດພີ່ນ້ອງເອີຍ ເພາະວ່າລົດມັນໄປມາບໍ່ໄດ້ ເຮົາກະຖືໂອກາດນັ້ນໄປຮັບໄປສົ່ງເນາະ. ໂດຍ. ແຕ່ມື້ນີ້ເພິ່ນປ່ອຍແລ້ວພີ່ນ້ອງເອີຍ ແຕ່ເຂົາວ່າຄ່ອຍປ່ອຍຫັ້ນນະມື້ນີ້ນະ ເພາະວ່າລົດມັນຫຼາຍ ຄ່ອຍປ່ອຍທາງນັ້ນທາງນີ້ເນາະ ເພາະວ່າຕອນນີ້ນະ ທາງຍັງແລ່ນໄດ້ແຕ່ຂ້າງດຽວ ເພິ່ນເຮັດນະ ເພາະວ່າ ແຕ່ບິດນັ້ນສອງຂ້າງແລ້ວ ແຕ່ມັນເຈື່ອນດິນ. ແມ່ນ ມັນເຈື່ອນແລ້ວ ມື້ນີ້ມັນຂາດ. ໂດຍ. ມັນຂາດເນາະ ແຕ່ອັນນີ້ກໍຖ້າວ່າຝົນຕົກແຮງກໍຈັກຊິເປັນຈັ່ງໃດແຫຼະເນາະ ກະພາວະນາບໍ່ໃຫ້ມັນເປັນອີກແຫຼະ ຖ້າເປັນອີກ ໂອ້ ອັນຕະລາຍເດ້ ເພື່ອມັນຍາກທີ່ໄດ້ນີ້ເນາະ. ໄປມາສັນຈອນ. ເອົາ ພີ່ນ້ອງເອີຍເນາະ ທາງບ່າວສອນ ພໍ່ເຈົ້າບໍ່ໄດ້ນີ້? ໂດຍ. ໂອ້ ອັນນີ້ຄືອີເຫັນ ເພິ່ນເອີ້ນເຫັນຫຍັງ? ໂດຍ ເຫັນ ຈັກເຫັນຫຍັງ. ເຫັນຊື່ໆ. ໂດຍ ນີ້ເດີພີ່ນ້ອງເອີຍ ເຫັນເນາະ ແຕ່ວ່າບໍ່ເອົາຂຶ້ນຫຼາຍດອກ ດຽວຊ່ອງປິວພີ່ນ້ອງເອີຍ. ໂຕໃຫຍ່ໜຶ່ງເນາະ ຖືກແຮ້ວບໍ່? ຫວຽດກໍຍັງບໍ່ມາ. ຕອນນີ້ນັ່ງລໍຫວຽດບໍ່? ເພິ່ນ ເອົາລ້ຽງເດ້ ລາວລ້ຽງ. ມັນຫອມເດ້ ແຕ່ໂຕມັນກິນແບບຄືຄາວເຂົ້າເດ້. ຫອມ. ເພິ່ນເອີ້ນເຫັນຫຍັງນີ້ນະ? ເຫັນຫອມ. ເຫັນຫອມ. ມີຫຼາຍເຫັນເນາະ ບ່າວບຸນກໍບໍ່ຄ່ອຍຮູ້ດອກເນາະ. ເຫັນແບບອັນໜຶ່ງຫັ້ນ ເຫັນບໍ່ໄດ້ຫອມ ເຫັນຄິວກໍມີ. ເຫັນຄິວ ແຕ່ອັນນີ້ເຫັນໂຕນີ້ນະຫອມ. ຫອມຄືເຂົ້າເດ້ ຄືເຂົ້າໃໝ່ເຮົາກິນ. ເຮົາລ້ຽງນະ ກິ່ນໂຕມັນຫອມ. ຍາມເຂົ້າແຮ່ງຫອມມັນ. ມັນຄ້າຍໆແມວເນາະ. ໂດຍ. ຫູດັງມັນພີ່ນ້ອງເອີຍ ແດມໆເນາະ. ມັນມີໜ້າເບ້ພີ່ນ້ອງເອີຍ ໜ້າມັນນະມີຂາວໄປເບ້. ໂທມັນກ່ອນ. ໂທຫາຫວຽດດູ ນັ່ງຖ້າຫວຽດມາເອົາເຫັນພີ່ນ້ອງເອີຍເນາະ ເພາະວ່າພໍ່ລາວຫ້າງແຮ້ວໄດ້ເຫັນ. ຄິດວ່າຊິໄດ້ເທົ່າໃດນີ້ ຖ້າຂາຍນີ້? ຈັກແລ້ວ ໄດ້ແລ້ວປະມານແສນປາຍ. ແສນປາຍ. ຖ້າມັນບໍ່ເຈັບບໍ່ຫຍັງນີ້ ເພິ່ນຊື້ໄປລ້ຽງນີ້ກໍຊິໄດ້ລາຄາດີກວ່ານີ້ເນາະ. ໂດຍ. ບໍ່ຢາກໃຫ້ພີ່ນ້ອງເພິ່ນເຫັນຫຼາຍ ຢ້ານອັນນີ້ພີ່ນ້ອງເອີຍ ເພາະວ່າສ່ວນຫຼາຍຊ່ອງມັນຢາກປິວເນາະ ມັນຢາກແດງຢາກເຫຼືອງ ແລ້ວກໍປິວເລີຍເນາະ. ບໍ່ເຫັນບໍ່ ທາງບ່າວຈັນ ອັນປ່ອຍສັດຕອນນັ້ນກໍໄດ້ ອີເຫັນນີ້ໄປຈັກຕອນນັ້ນກໍແມ່ນເນາະ. ເຫັນນີ້ແຫຼະ ຕອນນັ້ນຢູ່ໃນນີ້ນະ ອັນບ່າວຈັນປ່ອຍຕອນນັ້ນກະ ຊ່ອງຖືກປິດໄປນີ້ພີ່ນ້ອງເອີຍເນາະ. ຊ່ວງນີ້ແຮ່ງຍາກຢູ່ພີ່ນ້ອງເອີຍ ປິດ ອັນວ່າການສ້າງລາຍໄດ້ກໍຫຼາຍເນາະ. ອັນນີ້ກະຄືກັນນີ້ເນາະ ອັນຕະລາຍ. ໂອ້ ມັນບໍ່ກັດບໍ່ນີ້? ບໍ່. ບໍ່ແລ້ວ ຊິກັດແລ້ວເຈົ້າຫຍອກ ເຈົ້າບໍ່ຫຍອກມັນ ມັນກໍບໍ່ກັດ ເນາະ. ໂດຍ ເປັນໃດ ໄດ້ໄປໄຮ່ໄປສວນຢູ່ບໍ່ມື້ນີ້? ບໍ່ໄດ້ໄປໃສ ຝົນຕົກ. ຮະ? ບໍ່ໄດ້ໄປໃສ. ບໍ່ ຖ້າຝົນບໍ່ຕົກຫັ້ນນະ. ໄປຢູ່. ໄປຢູ່ເນາະ. ຖ້າຝົນບໍ່ຕົກບໍ່ລິນນີ້ມັນໄປພີ່ນ້ອງເນາະ ໄປວຽກໄປງານເນາະ. ຄືມື້ວານນີ້ກໍໄປຮັບຈ້າງສົ່ງຜູ້ໂດຍສານທີ່ວ່າມາຈາກຝັ່ງນັ້ນ. ເຮົາແກ່ສະເພາະຝັ່ງນີ້ຢ່າງດຽວບໍ່? ຝັ່ງນັ້ນເດ້? ໂດຍ. ຝັ່ງມາແຕ່ທາງສະຫວັນບໍ່ໄດ້ແກ່ເນາະ ແກ່ແຕ່ຝັ່ງມາແຕ່ຫວຽດ. ບໍ່ ມາແຕ່ພຸ້ນແກ່ຢູ່ນີ້. ຢ້ານວ່າເຮົາໄປຮັບໄປສົ່ງສວນທາງກັນ ໄປທາງນັ້ນຮັບທາງນັ້ນມາ ໄປນີ້ ນີ້ມາ. ເຂົາໄປທ່ຽວຢູ່ຫວຽດເດ້. ຢູ່ຫວຽດມັນຫຼາຍເດ້ ນ້ຳຂອງກໍມີ ນ້ຳທີ່ກວ້າງຫັ້ນຈົນບໍ່ເຫັນຮອດ ທະເລນັ້ນນະ. ຢູ່ຫວຽດມີທະເລ ຢູ່ລາວມີແຕ່ນ້ຳຂອງ ບໍ່ມີທະເລ. ບໍ່ໄດ້ ນ້ຳຂອງຄືກັນ. ຮະ? ນ້ຳຂອງພະເຍືອງ. ຈົນບໍ່ເຫັນຮອດຫົງນະ. ນ້ຳຂອງນັ້ນຄັກ. ນ້ຳຂອງບໍ່? ບໍ່ແມ່ນທະເລ. ບໍ່ແມ່ນ. ທະເລຕ່າງຫາກແມ່ນບໍ່? ທະເລກໍຄືນ້ຳແບບນີ້ເດ້ ນ້ຳຫ້ວຍ ນ້ຳແບບຢູ່ຄົວອູ່ຫັ້ນ. ຄົວອູ່ແຖວນີ້ນະ. ແຖວບ້ານເຮົາຄືຄົວອູ່ຢູ່ເຊໂປນນັ້ນ. ນ້ຳທະເລເຂົາຮ້ອງ. ທະເລບໍ່ແບບນີ້ນະ? ຢ້ານວ່າກວ້າງໆຕິ ກໍເອີ້ນທະເລ ອັນນີ້ກໍເອີ້ນນ້ຳຂອງ ອັນຕົວນີ້ນະ. ເວົ້ານ້ຳຂອງດີ ຂອງຈົນບໍ່ເຫັນຮຸ່ງ. ເຫັນມັນເປັນຂອງໝົດເລີຍ ບໍ່ເຫັນເລີຍ. ບໍ່? ທະເລຈຶ່ງມັນເຫັນ. ນີ້ເດ້ ຄືຄັນໂດຍສານຄັນນີ້ເດ້ນີ້. ເນາະ ຄືຄັນນີ້ໄດ້. ໄດ້ແລ້ວນີ້. ແຕ່ນີ້ມັນໄປໄດ້ເດ້. ໄປໄດ້ ບໍ່ໄດ້ແລ້ວ. ບໍ່ໄດ້ເງິນ. ໂອ້ ລົດແຊງກັນໃນນີ້ອັນຕະລາຍເດ້ນີ້ ທາງນີ້ມັນຈອດລໍເນາະ. ຄັນເດ້ມາແລ້ວເຮັດ ມັນບໍ່ໄດ້ຊໍແລ້ວ ຫວຽດມັນໃສ່ໂລດແລ້ວ. ທາງນັ້ນແລ່ນມາກໍໄປກັນບໍ່ໄດ້ອີກແລ້ວບັດນີ້. ມັນບໍ່ໄດ້ຊໍຫວຽດນາມເນາະ ຍັດໃສ່ເລີຍ ຍັດໃສ່ຢ່າງດຽວ. ຄືມັນຊິໄປວິດແລ້ວກໍແລ້ວ. ແມ່ນ ຂັບລົດບໍ່ຄ່ອຍມີຈະລາຈອນຫວຽດ ມີແຕ່ແຊງຊ້າຍແຊງຂວາເລີຍວະເນາະ. ເພາະວ່າສັງເກດຕອນນັ້ນວ່າ ໄປອັນຫວຽດຕອນນັ້ນເດ້ ພາອັນນ້ອງນັ້ນໄປ ວ່າຊິໄປຜ່າຕັດນະ ມີວົງວຽນຢູ່ ແຕ່ວ່າ ບ ບໍ່ໄດ້ຈອດໃຫ້ກັນ ມີແຕ່ວ່າໃຜໄປໄດ້ກໍໄປ ວົງວຽນນະ ແຊງ ໃຫ້ໄປເລີຍ. ຈະໄປຄ່ອຍລະຄ່ອຍນິກເລີຍ ໂຕໄປໄວລະໄວນິກເລີຍນັ້ນນະ. ແມ່ນ. ບໍ່ແມ່ນວ່າໂຕໄປແລ້ວໂຕຢຸດບໍ່ໄດ້ ໄດ້ຕຳເລີຍ ໄດ້ຢູ່ວຽດໄດ້ ໂຕຜິດອີກ. ຜິດອີກເນາະ. ຝົນຕົກພີ່ນ້ອງເອີຍ ໄປໃສກໍບໍ່ໄດ້ເນາະ. ຝົນຕົກຈັກຈ້າ. ແຕ່ໃນຫຍ້າມັນບໍ່ຂຶ້ນຫຼາຍຫຼືວ່າຝົນຕົກນີ້? ໂອ້ ຢ່າເວົ້າ ໂອ້ຍ ຫຍ້າ ຢ່າເວົ້າ ໂອ້ຍ ຈົນຂຽວກະຈີຫັ້ນ ມັນຈົນຍາວໝົດ. ອັນວ່າອັນຫຍ້າມັນຂຶ້ນ ອັນວ່າກ່ຽວຂຶ້ນບໍ່? ເອີ ຄືຜົມຫັ້ນແຫຼະ ມັນຍາວ ງ່ຽວໄປງ່ຽວມາ. ມັນບໍ່ໄດ້ຕັດເນາະ. ເອີ ມັນບໍ່ໄດ້ການ. ເອີ ເນາະ. ຂະໜາດຜົມເຮົາຕັດ ຍັງມັນປົງມາໃໝ່. ນີ້ແຮງກະແຕກເອີຍຫຍ້າ. ໂດຍ ເນາະ ແລະເພິ່ນຢຸດເພິ່ນເຊົາ ເພິ່ນອັນນັ້ນພຸ້ນແຫຼະເນາະ. ໂດຍ ໄປຫາເຮັດຫຍ້າມັນຫຍ້າຫຍັງກໍໄດ້. ໂດຍ. ແຕ່ວ່າ 10 ມື້ພຸ້ນນະ ວັນທີ 10 ປາຍພຸ້ນນະ ເພິ່ນວ່າຝົນມັນຊິຢຸດ. ແຕ່ໂທລະສັບເພິ່ນເບິ່ງ ເພິ່ນເບິ່ງແນວໃດ ເບິ່ງດູ ວັນທີ 6 ເບິ່ງດູ. ວັນທີ 6 ເພິ່ນເບິ່ງດູ ອັນນັ້ນ ອັນນັ້ນນະ ເບິ່ງໃນໃສ ບໍ່ມີ ບໍ່ມີບໍ່? ບໍ່ມີ. ໃສ ເບິ່ງ ໃສນະ ເພິ່ນເບິ່ງໃນໃສ ໃນປະຕິທິນກໍໄດ້ບໍ່? ບໍ່ຮູ້ ຂ້ອຍບໍ່ເຄີຍເບິ່ງ. ຄືຊິແມ່ນຕິ ຢ້ານວ່າມັນແຈ້ງຢູ່ໃນປະຕິທິນ. ນີ້ ມັນຕັ້ງກັນຈ້ອງຢ່າງດຽວນີ້ແມ່ນບໍ່? ແມ່ນບໍ່? ແມ່ນເນາະ. ວັນທີເທົ່າໃດມື້ນີ້? ມັນກໍຕ້ອງເບິ່ງນຳອັນຝົນຟ້າອາກາດແລ້ວຕິ. ຢູ່ໃສອັນນັ້ນນະ? ບໍ່ມີ. ບໍ່ມີບໍ່? ໂທລະສັບຂອງປອມ. ມັນບໍ່ແມ່ນຂອງປອມເນາະ ມັນຂອງລາຄາຖືກ. ລາຄາຖືກແລະລາຄາ ມັນກໍອີງຕາມລາຄາມັນແຫຼະ ອີ່ຫຍັງຄືກັນເນາະ. ອ້າຍ ມີໃຜສົນໃຈຊື້ເຫັນບໍ່? ອັນນີ້ນະເຫັນຫອມ ບໍ່ແມ່ນເຫັນກຸຍ. ເຫັນກຸຍນະເຫັນອົບ ບໍ່ແມ່ນເຫັນອົບລະ ເຫັນກຸຍເຫັນແພງ. ອັນນີ້ ອາກາດນັ້ນ. ອັນນີ້ເຫັນຫຍັງຊະນີ້ນະ? ເຫັນອົບ. ເຫັນອົບ. ແມ່ນ ເຫັນຢູ່ເທິງໃບໄມ້. ເອີ ໝົກແຊບເດ້ນີ້ເນາະ. ຊື້ໄດ້ ຊື້ໄດ້ ຄຳວ່າມັນບໍ່ເປັນຫຍັງ ໂລເປັນລ້ານພຸ້ນ ຫວຽດຊື້ນະເນາະ. ນີ້ມັນເປັນຫຍັງແທ້? ມັນຢາກບາດເຈັບແດ່ໜ້ອຍໜຶ່ງຫວາ ແຕ່ບໍ່ຮູ້ວ່າຊິໄດ້ເທົ່າໃດ. ບໍ່ຮູ້ແລ້ວ. ຖ້າເພິ່ນມາເບິ່ງກ່ອນບໍ່ ເຮົາຈຶ່ງຮູ້ລາຄານີ້. ໂດຍ. ໂທຫາ ເພິ່ນມາເບິ່ງຢູ່ພີ້ບໍ່? ມາ ເພິ່ນຊິມາເອົາຫວຽດນະ ແຕ່ວ່າຍັງບໍ່ມາ ຖ້າຢູ່ດຽວນີ້. ໂທຫາບໍ່ຮັບບໍ່? ກູຖ້າຕັ້ງແຕ່ 1 ໂມງ. ນາຍ ນາຍ ນາຍ. ເອີ ມາພີ້ ມາພີ້. ກະນາຍເອີຍ ຈີເອີຍ. ເອີ ເບິ່ງ ລາວຊິຕິດໂລເທົ່າໃດພີ່ນ້ອງເອີຍ ແຕ່ວ່າບໍ່ໃຫ້ເບິ່ງດອກ ມັນບໍ່ຍົກຂຶ້ນສູງໄດ້ສອນເດ້ ຫ້ວຍ. ຮະ ຈົວເຕຍດອກ ເຕຍງໍໆ ແອ ບໍ່ ກິໂລ ເຕຍງໍໆ ຈີ ກ່ຽວງໍເງາະ. ໄປຕິດເລີຍ ເອີຍ ຢ້ຽມ ເອົາໄປເລີຍ. ເມື່ອຍໄໝຈໍ ເມື່ອຍໄໝຈໍ ມັນຍັງ ເມື່ອຍໄໝຈໍ ກິໂລຄື ກິນຄືເຈົ້າມາໄວ້ກ່ອນໆ ນິດໝ້ອຍ. ຈະລຸກເວົ້າພາສາຫວຽດ ເລີຍ ຈະລຸກເວົ້າພາສາຫວຽດຫຼືພາສາລາວເທິງ? ໂອ້ ມັນຮູ້ໝົດແລ້ວ ມັນຫວຽດລາວເທິງເປັນໝົດ. ເອີ ໄມ່ຕັດໝົດກິໂລ ມັນກໍມາກັບບາດຽດໄນອະ ຕະບາດ ໄນເບິ່ງກູຈໍຊະນົວໄນ ໄນກູອອນຈ້າ ເມຍດາວເອີຍ ໄນ ໄມ່ຍຸງອັບເລີຍ ໂອ້ ໂອ້ ກູແຄ່ນ້ອຍກວ່າເຢ ກູກໍ ໄມ່ຍຸງຊອຍຕາມເກີ ເກີຈໍລາຕາມເກີດັງເລີຍ ເອົ້າ ເອົາ ໄມ່ຍົງວ່າອອນກູ ໄມ່ຍົງກະເຕະຍົງຊອຍ ໂອ້ ຍົງຕາມເກີ ຕັກລາຕາມເກີ ຢ່າເລີຍ ເອົ້າ ຢ່າຮ້ອງເດ້ ເອົາ ປິດກ່ອນ ຢ້ານມັນເຫັນຫິວພີ່ນ້ອງເອີຍ ໄມ່ ໄມ່ເຈາະລັດ ໄປຊັ່ງກິໂລບໍ່? ບໍ່ຊັ່ງບໍ່? ບໍ່ຊັ່ງແລ້ວ ນ້ອຍໆ ບໍ່ຮູ້ຄຳລາວ ເອົ້າ ຮູ້ແຕ່ພາສາລາວເທິງ ພາສາລາວເທິງນະຮູ້ ໃນລະເຈິງ ເຈິງເຈົ້າບັນ ເວົ້າດູສອນ ສະຫຼຸບລາວເວົ້າພາສາຫຍັງເດນີ້? ຂາຍ ສະຫຼຸບລາວເວົ້າວ່າຊື້ລ້ຽງ ສະຫຼຸບລາວເວົ້າພາສາລາວເທິງບໍ່ເດນີ້ນະ? ເອີ ຊື້ລ້ຽງ ບັດພາສາລາວຄືເວົ້າບໍ່ໄດ້ ພາສາລາວເທິງແຮ່ງຍາກກວ່າຍັງເວົ້າໄດ້ບັດນີ້. ເອົາ ລາວຢູ່ເຂດນີ້ຫວາ? ເມື່ອມີຈອເກີດ ຄົນຫວຽດແທ້ບໍ່? ຫວຽດແທ້ບໍ່ເຈົ້ານະ? ນ້ອຍຕິ ນ້ອຍເມີຍຫວຽດອາ. ເອີ ຫວຽດ ເອີຍ ແຕ່ວ່າຮູ້ ເອີ ຮູ້ ເອີ ຫວຽດລາວເທິງບໍ່? ແມ່ນບໍ່ ແມ່ນບໍ່ສອນ? ຮະ? ລາວເປັນຫວຽດລາວເທິງບໍ່? ເອີ ຫຼືວ່າລາວເປັນໝົດ ລາວຢູ່ກັບລາວຈັກປີແລ້ວ ລາວຢູ່ແຕ່ລາວຍັງໄວລຸ້ນ. ບັດພາສາລາວລາວກໍບໍ່ຮູ້ຊະ. ມັນບໍ່ຮູ້ປານໃດພາສາເຈົ້າ ພາສາຂະເໝນ. ມັນຮູ້ແຕ່ພາສາລາວເທິງ. ເອີ ລາວເທິງນີ້ຖືວ່າ ຄັນເນາະ ເຂົາເວົ້ານັບຖືເດ້ ຄົນຫວຽດເຂົານັບຖືເດ້ ລາວເທິງຄືຊຸມເຮົານີ້. ເອີ ລາວລຸ່ມນີ້ບໍ່ນັບຖື. ລາວລຸ່ມມາ ລາວແບບບໍ່ຢາກວົນປານໃດນະ ນັ້ນເດ້. ເອີຍເນາະ ເພິ່ນມາຊື້ອີເຫັນເນາະ ຊື້ໄປລ້ຽງ ເອີ ຊື້ໄປຂາຍຕໍ່ແຫຼະເນາະ. ຂ້ອຍຂາຍມື້ນັ້ນນະ ຂ້ອຍໄດ້ 700,000 ມັນບໍ່ໄດ້ບາດເຈັບ. ເຈົ້າໂທຫາ ເຈົ້າບໍ່ເຫັນ. ເອີ ເຈົ້າຈະເອົາຈັກແສນມື້ນີ້ບໍ່? ເບິ່ງນຳກັນວ່າຊິໄດ້ຈັກແສນ ພີ່ນ້ອງເອີຍເນາະ ມື້ນີ້. 200,000 300,000 200,000 300,000 ມັນເພແລ້ວຕີນ. ເອົາ ຄຳເປັນໂລເປັນລ້ານ ຕີນ ຄັນມັນບໍ່ເປັນໂລລ້ານຫ້າ ຄັນມັນດີຫັ້ນ. ອັນນີ້ເອົາເວົ້າໜ້ອຍໂພດ ໂລລະ ແຕ່ວ່າອັນນີ້ຍັງປຶກສາຢູ່ວ່າຊິໄດ້ເທົ່າໃດເນາະ. ຈັກຊິໄດ້ຈັ່ງໃດ ດຽວລາວໂທນັ້ນກ່ອນ. ແບບ ລາວຮັບຊື້ພວກນີ້ໂດຍສະເພາະບໍ່? ແລ້ວມັນຊິຍາກໜ້ອຍໜຶ່ງຂາຍ. ຮະ? ລາວຮັບຊື້ພວກນີ້ໂດຍສະເພາະບໍ່ສອນ? ເຂົາໃຫ້ແລ້ວ 200,000 ເຮົາບໍ່ຂາຍ. ນີ້ນະ. ເອີ 200,000 ກໍພໍຊື້ແລ້ວເນາະ. ເອີ 200,000 ກໍພໍຊື້ຢູ່. ໃຫ້ມັນເວົ້າກ່ອນ ຢ່າມັນ ໃຫ້ຫວຽດຕົກລົງກ່ອນເນາະ ກັບຫົວໜ້າມັນ. ໂດຍ ເຈົ້າເວົ້າຈັກແສນ ຮູ້ແລ້ວ ມັນໃຫ້ເທົ່າໃດກໍເອົາເທົ່ານັ້ນ. ແຕ່ວ່າ ຄັນໂຕມັນດີໃຄແນ່ ເຮົາເວົ້າໄດ້. ນີ້ມັນບໍ່ມີລາຄາແລ້ວ ເພຕີນແລ້ວ ຕີນມັນເປັນຊິຂາດແລ້ວນີ້ ມືມັນນີ້ ຄືເຮົາຄືກັນ ມັນຫັກມື ຕ້ອງນອນລະ ນອນໂຮງພະຍາບານ. ນີ້ກໍຄືກັນ ມັນຊື້ມາລ້ຽງເດ້ ມັນເດ້. ແລ້ວມັນຂາຍຕໍ່ ແລ້ວມັນໄດ້ກວ່ານັ້ນ. ເບິ່ງທາງນີ້ນຳກັນພີ່ນ້ອງເອີຍ ນີ້ເດ້ ຍັງຄືເກົ່າຄືເດີມເນາະ ສ່ອງເບິ່ງຍາມໃດກໍໄດ້. ອົດໃຈບໍ່ໄຫວເນາະເວີຍ. ເອົາ ເອົາ ໂອ້ ຝົນຕົກພີ່ນ້ອງເອີຍເນາະ. ເອົາ ດຽວເຮົາໂທຖາມຟັງເບິ່ງ. ເອົາ ກຳລັງ ໃນເຕັນ ລາຄາກັນຢູ່ເນາະ. ເກີຍເຕັນເດືອນ ຊິໄດ້ເທົ່າໃດເດ້ເນາະ ສອນ ເຕັນເດືອນ ຂາຍເຫັນ ໄດ້ເຫັນມາ 10,000 14,000. ເທົ່າໃດນະ? 14,900. ສະຫຼຸບເພິ່ນເອົາລາຄາເທົ່າໃດນະ? ບໍ່ຮູ້ແລ້ວ ຍັງບໍ່ຮູ້. ເດີ ໄມ້ບັດເຕີມເງິນໄມ້ກໍຄືເຈົ້າຂະຍົນລາວບັດ. ອ້າວ ນັ້ນແຫຼະຕານະ ເຈາະລອຍໜ້າ. ອ້າວ ຈານລອຍເນາະ ເຈາະລອຍໜ້າ. ນາຍ ບັດເຕີມເງິນ ເງິນເບິດບໍ່? ອີ ເອົາກົດ ເອີ ຍົວພິນ ເອີ ຍົວພິນນະ. ໂຕໃຫຍ່ຢູ່ ໄດ້ສີຟັນນະ. ໂຕຜູ້ຫຼືໂຕແມ່ເນາະ? ສີຟັນ ຄືຕະດັນເຈົ້າ ໄມ່ຕະເຕີງນີ້ຄືເຈົ້າເນາະ. ແຕ່ວ່າມັນຈະກັດຢູ່ໄດ໋ ເຮົາຈັບຂຶ້ນມານີ້. ຫົກ ໜຶ່ງ ໜຶ່ງ ເຈັດ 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 ສາມ ມັນກິນກ້ວຍເນາະ ເຫັນ ແປດ ແປດ ສີ່ ສີ່ ແປດ ແປດ ນີ້ເວີຍ ເຈັດ ເຈັດ ອຸ້ຍ ຫົກຫົກ ຫົກຫົກ ເອົາ ກຳລັງເຕີມເງິນ ເຈັດ ຊື້ບໍ່ບາດນີ້? ເຈົ້າຄົງມົວ ບໍ່ຊື້ຊ້ຳ ບໍ່ຊື້ ຕາຍ. ໂອ້ ເບິ່ງເທົ່າໃດຫັ້ນ ຈ່າຍແຕ່ອັນບັດເຕີມເງິນບາດນີ້ ໄດ້ແຕ່ບັດເຕີມເງິນກູ ກູຊື້ເມື່ອກີ້ນີ້. ໂອ້ຍເນາະ ເຮັດໄດ້ບາດນີ້ ເອີ ບໍ່ຊື້ຊ້ຳ. ໂອ້ຍ ແຈັດ ລໍຖ້າເບິດມື້ເນາະ ເຈົ້າຄົງມົວ. ໂອ້ ພີ່ນ້ອງເອີຍ ນາຍມາອັນງອນເຮົາ. ເອົາເນາະ ເຈີຫັ້ນນີ້ດີລະເຮົາຄົງ ເພິ່ນບອກຊ່ຳທີ່ສອນ ຄັນດີມາດີນະ ໄດ້ລະ. ຄົນເອົາ ນຳມັນຟູບໍ່? ຄັນມັນດີລະເອົາ ມາໃນນີ້ລະຄົນບໍ່ເອົາ. ໂອ້ ມັນເຈັບເນາະ. ນັ້ນລະຊື້ກິນ ໄດ້ຊື້ກິນ ຊື້ກິນເອົາເທົ່າໃດນີ້? ບໍ່ຮູ້ເລີຍ ບອກເລີຍ. 300,000 ເອົາບໍ່? ໂອ້ 300,000 ບໍ່ເອົາ? ບໍ່ເອົາເນາະ. 200,000 ບໍ່ເອົາບໍ່? 200,000 ກໍບໍ່ເອົາ. 200,000 250,000. ໂອ້ ມວຍມາໂຄ້ງກິເຈີຍ. ທັນເຍາະເດີແມ່. ກິເຍາະລະມົວອັນເຈີ ອັນ ອັນ ມົວອັນໝົດແສນໄດ້ເລືອກໄດ້ ໄດ້ບາດນີ້ ໝົດແສນ ຈູນກໍນຳເດີ ກູຂອງບ້ານເກີ ເຕົ້າ ມີຄົນໃຫ້ແລ້ວ 300,000 ເນາະ. ກູໄອ້ນຳມາໝົດແສນ ມີຄົນໃຫ້ແລ້ວ 300,000 ກູຂອງບ້ານ ແຕ່ວ່າ ຄິດວ່າລໍຖ້າເຈົ້າມາຊື້. ຈື່ດິ ແມ່ເດືອນເລະ ລະເລະລະດີປານໃດຮະ ມາໄກ່ນີ້ຫັ້ນໂຕດໂຕດເຕຍລະ ມົວໂຕດມາໃນຈື່ລະເທົ່າເຈົ້າໝົດຕຳເລື້ອຍ ຕາໂມຍ ຮະ ໝົດຕຳເລື້ອຍ ລຳອັນ ພາສາຫຍັງນີ້ນະ ກໍເຊື່ອເອົາ ບັດລຳຮໍແຫຼະ ພໍໝົດຕຳເລື້ອຍລະມົວອັນ ເກັບເຈົ້າຟ້ອນຕາ. ເອີຍ ໄປໆ ຊະພີ່ນ້ອງເອີຍເນາະ ເພິ່ນມາຊື້ເຫັນກໍບໍ່ຊື້ຈ້ຳ. ໂອ້ຍ ເມື່ອຍເດ້ກູ ເພິ່ນໃຫ້ລາຄາ 200,000 ແລ້ວບໍ່ຂາຍຕອນນັ້ນເນາະ ບັດວ່າມາບັດບໍ່ເອົາຊ້ຳເນາະ. ໂອ້ຍ ຈັກຊິຂາຍເນາະ ສອນເນາະ ເຂົາຕິໝົດ ເຂົາຕິມັນຫັກແຂນໝົດ. ບັດນີ້ ໄດ້ລອນກູ ມີຈໍເຕັນບັດຢູ່ໄດ້ເຈີ. ໄປໆ ຊະພີ່ນ້ອງເນາະ ໄປແລ້ວ ຢູ່ດີມີເງິນ ແຈກດ່ວນ.